ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວ ທີ່ຕິດຕາມບ່າວກ້ອງເນາະ ພີ່ນ້ອງເນາະ. ມື້ນີ້ບ່າວກ້ອງພ້ອມກັບຄອບຄົວ ແມ່ເຖົ້າພໍ່ເຖົ້າເນາະ ພາກັນອອກມາປູກມັນມື້ນີ້. ຫຼັງຈາກຝົນຕົກມື້ຄືນນີ້ ດິນມັນຊຸ່ມແດ່ຈັກໜ່ອຍເນາະ. ມື້ນີ້ມາປູກມັນໃນງົບປະຢັດ ຂຸດປູກເດີພີ່ນ້ອງ. ຫຼາຍໆຄົນກໍຄົງຊິບໍ່ຄ່ອຍໄດ້ເຫັນ ແຕ່ມື້ນີ້ເຮົາຊິມາປູກໃຫ້ພີ່ນ້ອງເບິ່ງ. ເຮົາຕັດເປັນລຳ ເປັນລຳປະມານ 10 ກວ່າເຊັນເນາະ ປະມານ 10 ກວ່າເຊັນລຳມັນ ແລ້ວກໍຂຸດ ເອົາຈົກມາຂຸດຫຼຸມແບບນີ້ເນາະ ແບບນີ້ ໄລຍະຫ່າງປະມານ ລາງເທື່ອກໍເມັດໜຶ່ງ ລາງເທື່ອກໍ 70-80 ເຊັນເນາະ ໄລຍະຫ່າງຕາມທີ່ມັນເໝາະສົມ. ບາງບ່ອນມັນບໍ່ມີອັນຮາກໄມ້ ເຮົາກໍເຮັດໄດ້ເນາະ ທີ່ມັນຖີ່ ເພາະວ່າໂຕນີ້ບໍ່ໄດ້ຍົກລ່ອງເນາະ ງົບປະມານບໍ່ເຖິງປີນີ້ ເອົາໄວ້ລົງໄຮ່ລົງນາເພິ່ນວ່າ. ເຫຼືອອີກບໍ່ຫຼາຍພີ່ນ້ອງ ເຫຼືອຝັ່ງນັ້ນ ແລ້ວກະຝັ່ງທາງນີ້ເນາະ ເຫຼືອບໍ່ຫຼາຍປານໃດ ຄ່ອຍເຮັດໄປ. ບ້ານເຮົາບໍ່ມີຫຍັງເຮັດກໍເຮັດແນວນີ້ລະໄປຊະກ່ອນເນາະ ເພື່ອຖ້າໝາກຝົນປີໜ້າ ວ່າມັນຊິໄດ້ໜ້ອຍໄດ້ຫຼາຍເນາະພີ່ນ້ອງເນາະ. ເຮົາກໍຄ່ອຍເຮັດໄປ. ໄປເບິ່ງແມ່ເຖົ້າລາວເອົາມັນລົງເນາະ. ບໍ່ມີລົມເລີຍພີ່ນ້ອງມື້ນີ້. ນີ້ວິທີປູກ ເອົາຖິ້ມລົງຫຼຸມ ແລ້ວກໍຕີນຍອງໃສ່ ນີ້ເນາະ ຫຼຸມແນວນີ້ ເຮົາກໍເອົາມັນລົງ ເອົາມັນລົງ ແລ້ວກໍເອົາຕີນຢຽບ ຢຽບ ຢຽບ ຢຽບໃຫ້ມັນແໜ້ນຈັກໜ່ອຍ ເພື່ອຖ້າຟ້າຖ້າຝົນ ເພື່ອມັນລົງມາອີກ. ແບບນີ້ກະຊິໄດ້ຫົວຂຸດງ່າຍເນາະ ໄດ້ຫົວຢູ່ ແລ້ວກະມັນຂຸດງ່າຍ. ຖ້າເຮົາປູກຕັ້ງ ຮາກມັນໄປທົ່ວທີບທົ່ວແດນ ແລ້ວມັນຢູ່ເລິກ ກະຊິຂຸດຍາກ ເພາະເຮົາບໍ່ໄດ້ຍົກລ່ອງເນາະ. ອັນນີ້ເຮົາເຮັດຕາມພໍ່ແມ່ພາເຮັດພາທຳເນາະ ເພິ່ນເບີກປ່າໃໝ່ແນວນີ້. ປີໜ້າປີຮືຈັ່ງວ່າກັນໃໝ່ເນາະ ຕາມຫາເງິນຫາຄຳໄດ້ເນາະ. ປີນີ້ມັນແຍ່ ຜູ້ໃດກໍບໍ່ໄຫວ. ສາວນ້ອຍລາວກໍອອກກຳລັງກາຍມື້ນີ້ ຂຸດ ຂຸດຫຼຸມ. ເຂົາເຈົ້າບອກວ່າ ສາວນ້ອຍບໍ່ຄ່ອຍໄດ້ເວົ້າ ລາວບໍ່ໄດ້ຄ່ອຍໄດ້ເວົ້າເນາະ ລາວຕຶງ ລາວເນັ້ນຕຶງນະ ລາວບໍ່ເນັ້ນເວົ້າ ສາວນ້ອຍ. ລາວກໍຊິຂຸດຫຸ່ນໄປນຳພີ່ນ້ອງ ສັບຫຸ່ນໄປນຳ ຢ້ານມັນໃຫຍ່ກາຍມັນເນາະ ແລ້ວມັນຊິບໍ່ເປັນໝາກເປັນຫົວ. ນີ້ແຫຼະ ປູກມັນບ້ານເຮົາພີ່ນ້ອງ ປູກມັນຕາມງົບປະມານເຮົາ ສ່ຳນີ້ ເຮັດໄດ້ສ່ຳນີ້ ເຮັດໄປກ່ອນເນາະ ປີນີ້ເນາະ. ປີໜ້າເຮົາຈັ່ງວ່າກັນໃໝ່ ຄ່ອຍໆເຮັດຄ່ອຍຫາໄປ. ບ້ານເຮົາເຮັດໄດ້ສ່ຳໃດກໍເອົາສ່ຳນັ້ນຊະກ່ອນເນາະ ເອົາເກີນກຳລັງເຈົ້າຂອງ ມັນກໍຊິໜັກໃນພາຍພາກໜ້າເນາະ. ມື້ນີ້ບໍ່ປານໃດ ແຕ່ມື້ໜ້າພຸ້ນ ບາງເທື່ອມັນຊັອດມັນຫຍັງມາ ກໍຊິໄປຫາຢືມພີ່ນ້ອງບໍ່ໄດ້ເດ້ ບາງຄົນກໍເອົາຕົວລອດໃຜມັນເນາະ ຄືຍຸກສະໄໝນີ້ ເຮົາກໍເຮັດໄປຕາມນີ້ລະພີ່ນ້ອງເອີຍ. ນີ້ຄ່ອຍເຮັດຄ່ອຍຫາໄປ ຄ່ອຍປູກຄ່ອຍຫຍັງໄປ. ດຽວເບິ່ງນຳກັນອີກພີ່ນ້ອງເອີຍ ດຽວອັບເດດໄປຕາມສະຖານະການ. ດຽວຮອດໃສຮອດໃສ ດຽວຊິຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເດີ. ຝາກກົດຕິດຕາມສະໜັບສະໜູນບ່າວກ້ອງແດ່ເດີພີ່ນ້ອງເດີ ທັງພໍ່ໆແມ່ໆ ທັງຝັ່ງໄທຝັ່ງລາວ ຕ່າງປະເທດນຳເນາະ. ຮ້ອນຫຼາຍພີ່ນ້ອງເອີຍ ບໍ່ມີຮອດລົມ. ມື້ຄືນນີ້ກໍຝົນຕົກ ແຕ່ຈັກເປັນຫຍັງ ມີໝອກມີຫຍັງຄຶ້ມໆ. ໂອ້ ເອົາ ດຽວໄປເບິ່ງນຳກັນອີກພີ່ນ້ອງເອີຍ. ໂອ້ຍ ນີ້ລະບ້ານເຮົາພີ່ນ້ອງເອີຍ ປູກມັນຝົນຕົກຮຳ ຈະແມ່ນຄັກຫຼາຍ. ໂອ້ຍ ພີ່ນ້ອງເອີຍ ມີແຮງຍາວໆເລີຍ ຝົນຕົກເລີຍ. ພໍ່ເຖົ້າແມ່ເຖົ້າກໍຮົ່ມເບິດເລີຍ. ງາມແລ້ວຕອນນີ້ ພໍດີຕິດພໍດີພີ່ນ້ອງເອີຍ. ໄລຍະຫ່າງ ກັບຝົນປະມານສາມມື້ສີ່ມື້ເນາະ ຕອນເຮົາປູກ. ນີ້ແຫຼະບັນຍາກາດບ້ານເຮົາ ເວລາຝົນຕົກມາກະ ໂອ້ຍ ມີແຮງຜູ້ໃດກໍໄດ້. ໂອ້ ເບິ່ງພີ່ນ້ອງ ຂາວທີບເລີຍ ມັນກໍເລີຍຕິດແລ້ວບັດຕອນນີ້. ໂອ້ຍ ມີແຮງແລ້ວ ບ່າວບອງກໍໄດ້ ພີ່ນ້ອງເອີຍ ແວະມາເບິ່ງໃຫ້ກຳລັງໃຈກັນເດີ. ປູກມັນກຳລັງມ່ວນ ຝົນຕົກຮຳບັດຕອນນີ້ ຍັງຊິມ່ວນກວ່າເກົ່າບັດຕອນນີ້ ຝົນຕົກແລ້ວ. ບໍ່ເກີນອີກສາມສີ່ມື້ພີ່ນ້ອງ ພໍດີແລ້ວ ຟັງຂຸດປູກເນາະ ເພາະວ່າດິນມັນບໍ່ແຂງແລ້ວ ມັນກໍໄວແດ່ຈັກໜ່ອຍ ຖ້າອາກາດດີແຮງຄັກ. ພີ່ນ້ອງເອີຍ ຕົກໃນຕະບໍ່ລົມ ຕົກລົມແລ້ວລຳບາກຫຼາຍແຫຼະ. ໂອ້ ອັນນັ້ນມັນອອກບໍ່ຈັກແມ່ ອັນໂຕນັ້ນອອກບໍ່ຈັກ ຝົນຕົກໃສ່ ອັນໃນຫັ້ນນະ ຝົນຕົກໃສ່ມັນອອກບໍ່ຈັກ ອີ່ຫຍັງ ໜູບໍ່ຈັກ ໜູພຸກບໍ່ຈັກ ນີ້ ໄດ້ນະຫັ້ນນະ ໂອ້ ບັກໃຫຍ່ນີ້ ຢູ່ໃນຫ້ວຍພຸ້ນໃດ ຄົນອັນນັ້ນບໍ່ຈັກ ໂຕຕຸນບໍ່ຈັກ. ໂອ້ ພີ່ນ້ອງ ດຽວໜູນະຫັ້ນ ມີໜູເດ້. ດຽວ ໂອເຄ ພີ່ນ້ອງ ດຽວຝົນເຊົາຕົກ ເຮົາຈັ່ງເບິ່ງນຳກັນບັນຍາກາດ. ມາເດີພີ່ນ້ອງເດີ ວ່າຫັ້ນໄປພັກຝົນເນາະ ຝົນຕົກ ພາກັນເຂົ້າຮົ່ມຄາວໜຶ່ງ ຈັ່ງມາຕໍ່ໃໝ່. ພໍດີກະປູກມັນມື້ນີ້ກະຊິຕິດພໍດີແຫຼະ ຝົນຕົກຮຳເນາະ ມັນກະມີນ້ຳຫົງໃນຄອງ ໃນອັນຫຼຸມເຮົານີ້ ພໍດີມັນຕິດພໍດີແລ້ວແຫຼະ ເໝາະເຈາະຂະໜາດເລີຍມື້ນີ້ ຝົນຟ້າເປັນໃຈຢູ່ໜ້ອຍໜຶ່ງ. ແລ້ວກະມັນສວນທີ່ປູກແລ້ວກະຊິມີແຮງຍາວໆຢູ່ດອກ ມັນກະຊິຍິ້ມເປີຍຢູ່ດອກ. ນີ້ແຫຼະພີ່ນ້ອງ ຂຸດແນວນີ້ແຫຼະບ້ານເຮົາ ເຮົາງົບໜ້ອຍ ປີໜ້າຈັ່ງວ່າກັນໃໝ່ ປີນີ້ເຮັດຊ່ຳນີ້ໄປສາກ່ອນ. ນີ້ແຫຼະ ເຮົາກະຂຸດໄປຕາມຮ່ອງຕາມນັ້ນແຫຼະ ເຮັດໃຫ້ມັນຕົງກັນ ໃຫ້ມັນເປັນຖັນເປັນແຖວ. ມື້ນີ້ໄດ້ສ່ຳໃດກໍເອົາພີ່ນ້ອງເອີຍ ເຮົາເຮັດເອງ ເຫື່ອແຮງເຮົາເຮັດເອງ ຕາມງົບປະມານເຮົາ. ນີ້ເປັນຂຸມຈັ່ງຊີ້ພີ່ນ້ອງ ເຫັນບໍ່? ໃຫ້ພີ່ນ້ອງເພິ່ນເບິ່ງແດ່ ເຮົາເຮັດເປັນຂຸມແນວນີ້ ເຫັນເດ້ ຂຸມແນວນີ້ ເຮົາກໍເອົາມັນຖິ້ມລົງນີ້ ເຮົາກໍປາດຈຶບໂລດ. ດຽວໃຫ້ໄປເຖົ້າລາວປູກກັນ ເຮົາຂຸດເປັນຫຼຸມເອງ. ໂອ້ຍ ນ້ຳ ເຮົາປູກເຮົາກໍສັບຫຸ່ນໄປນຳ. ໂອ້ ນ້ຳ ຍອມແລ້ວນ້ຳມັນ ມັນຊື່ນ້ຳອີ່ຫຍັງວະ? ຮະ? ນ້ຳອີ່ຫຍັງກໍໄດ້ນີ້ ນ້ຳກະແທວແດງ ເກາະບໍ່ມີປ່ອຍເລີຍນ້ຳນີ້ເນາະ. ຝົນຕົກພີ່ນ້ອງເອີຍ ມື່ນຈັກໜ່ອຍ. ເຮົາສັບຫຸ່ນໄປນຳ. ຕົ້ນກອຍເດ້ເນາະ ຕົ້ນກອຍຫຼາຍຂະໜາດເລີຍ. ປູກ ໂອ້ຍ ຟ້າຮ້ອງພີ່ນ້ອງເອີຍ ມາແຮງລົມແຮງ ໄປໄຕ່ກົບ. ເບິ່ງຄືຝົນຕົກ ເຮົາລືມຂອງກະຈາຍ. ຮະ? ໄດ້ເກາະ ເບິ່ງຄືຝົນຕົກ ເຮົາລືມ. ເອີ ມັນຕົກບໍ່ແຮງເນາະ ຕົກຄາວດຽວ ມັນຕົກດົນໄຄເດ້. ອັນນັ້ນມັນຕົກແປັບໆດຽວ ມັນກໍໄປແຫຼະ. ໂອ້ຍ ຫຶ? ເອີ ຕິດເລີຍແຫຼະຕົວນີ້. ເປັນໃດແມ່? ມັນລວກວະ? ເອີ ແມ່ນແຫຼະ ມັນຮ້ອນແຮງມັນກໍລວກ. ອຶບ ນີ້ພີ່ນ້ອງເອີຍ ຕາມວິຖີຊີວິດເຮົານີ້ແຫຼະ. ຍາມເທົ່າໃດນະ? ໂອ້ຍ ໝາກໍໄດ້ ນີ້ແມ່. ໂອ້ໂຫ ຢ້ານຟ້າຮ້ອງ. ຂຸດໄປພີ່ນ້ອງ. ໂອ້ ເກີບກະມື່ນຂະໜາດເລີຍ. ນີ້ແຫຼະ. ຂຸດໄປຕາມນີ້ ແມ່ເຖົ້າລາວກະປູກທາງນັ້ນ. ປູກບໍ່ເກີນ 3 ມື້ 4 ມື້ແລ້ວວະ ຄັນບໍ່ໄດ້ໄປທາງໃດ ຄັນບໍ່ໄດ້ໄປສົ່ງແຮງເຂົາເຈົ້າເນາະ ໜ້າຊິແລ້ວ ເພາະວ່າກໍຕ້ອງໄປສົ່ງແຮງເຂົາເຈົ້າເນາະ ເພາະວ່າວາງປູກຄອງນັ້ນເຂົາເຈົ້າມາຊ່ອຍເນາະ. ເອົາ ໂອເຄພີ່ນ້ອງ ເບິ່ງບັນຍາກາດນີ້ແຫຼະ ຝົນຕົກມາກໍເປັນຕາເບິ່ງແຕ່ເຊົ້າຢູ່ດອກ. ຄັນຝົນບໍ່ຕົກກໍປາດ ຜູ້ໃດກໍໜ້າບູດໜ້າບ້ຽວຄືກັນ ມັນຮ້ອນ. ໂອເຄພີ່ນ້ອງ ເອົາ ພີ່ນ້ອງເອີຍ ສວຍມາກະອຸປະສັກເຮົາກໍມາແລ້ວໄດ໋. ຊາວເກະສະຕະກອນ ຫຼັງສູ້ຟ້າໜ້າສູ້ດິນຄືຊຸມເຮົາເນາະພີ່ນ້ອງເນາະ. ແດດມາແລ້ວກໍ ໂອ້ຍ ຢູ່ຍາກອະຕອນນີ້ ເຮັດຫຍັງກໍຍາກ ຕິດໄປເບິດເລີຍຕອນນີ້. ຈັບຈົກຂຸດອັນຄອງນີ້ກໍເມື່ອຍ ຄືຊິລົ້ມນີ້ແຫຼະ. ເອົາ ເຮັດຂອງຕົວເອງ ໄດ້ສ່ຳໃດກໍເອົາພີ່ນ້ອງເອີຍ. ນີ້ແຫຼະ ເຫື່ອແຮງເຮົາເຮັດໄດ້ສ່ຳນີ້ກໍເອົາສ່ຳນີ້ກ່ອນເນາະ. ຄ່ອຍໆເຮັດໄປ ໝູນໄປ. ທາງນັ້ນພໍ່ເຖົ້າຕັດຫຼັກລູກຕັ້ງ ຫຼັກຄັນຫົວນີ້ພີ່ນ້ອງ. ເຮົາກະມາປູກມັນເນາະ. ເອົາ ພີ່ນ້ອງ ຈັກໜ້ອຍກໍຂຶ້ນດອກ ອັນ 11 ໂມງເຄິ່ງເລີຍ. ໄປຫາເຮັດແນວຢູ່ແນວກິນ ຫິວເຂົ້າຫິວນ້ຳ ພັກຜ່ອນຢ່ອນໃຈຊ່ວງບ່າຍ ຊ່ວງທ່ຽງ ບ່າຍ 2 ພຸ້ນແຫຼະຈັ່ງລົງມາ ຫຼືບ່າຍ 3 ພຸ້ນແຫຼະ ແດດອ່ອນເນາະ. ເອົາ ດຽວໄປພໍ້ກັນຢູ່ຖຽງນາພຸ້ນແຫຼະ ເຮັດຢູ່ເຮັດກິນນຳກັນ.